ສະບາຍດີ ດຽວນີ້ກະ 12 ໂມງຕອນສວຍ ກະໄດ້ນັດກັນກັບອ້າຍໃຫຍ່ ຊິມາກິນເຂົ້າສວຍຢູ່ຮ້ານເຝີລາວວຽງເຣສໂຕຣນ. ອັນນີ້ກະຊິເປັນລົດຂອງອ້າຍໃຫຍ່. ໂອ້ ມາຮອດກ່ອນເສີຍ. ສະບາຍດີ. ສະບາຍສຸດໆ. ມາ ຫາກໍມາຮອດຄືກັນ. ບໍ່ທັນໄດ້ຕຽມຫຍັງ. ຫາກໍຊິໃສ່ເກີບ ໃສ່ເກີບແຕະມາ. ອ້າວ ໃສ່ເກີບແຕະ. ໂອ້ ເພງລິຂະສິດແນ່ນອນນີ້. ເພິ່ນຫາກໍມາຮອດເມືອງເຟຣສໂນ ມາຈາກຟຣີມອນ. ແມ່ນ. 3 ຊົ່ວໂມງບໍ? ປະມານນັ້ນແຫຼະ. ປະມານນັ້ນເນາະ. ເປັນຈັ່ງໃດ? 3 ຊົ່ວໂມງປາຍເສີຍມື້ນີ້. ການເດີນທາງເປັນຈັ່ງໃດ? ໂອ້ construction. Construction ເນາະ. ເຂົາເຈົ້າແປງທາງເດ້ ກໍເລີຍ ສະດວກສະບາຍຢູ່ຕິເນາະ. 3 ຊົ່ວໂມງປາຍ. ເອົາ ກໍໂອເຄຢູ່ ແຕ່ວ່າຢູ່ພີ້ຮ້ອນໂພດ. ຮ້ອນໂພດເນາະຢູ່ພີ້. ຢູ່ພຸ້ນ ອັນນີ້ແຫຼະ ຢູ່ພຸ້ນກໍອາກາດກໍໂອເຄ ກໍຄືເວົ້າຫັ້ນແຫຼະ. 10 ກວ່າດີກຣີ lower. ເອົາ ແຖວ Bay Area ມັນກະເຢັນດີແຫຼະອາກາດນະ. ນັ້ນແຫຼະ. ມາເຈີອັນ ບໍ່ຢາກໄປຢູ່ບໍ່? ຮະ? ບໍ່ຢາກຍ້າຍໄປຢູ່ພຸ້ນບໍ່? ບໍ່ ເຮົາຊິໄປລາວພຸ້ນເອົາ ອາກາດມັນຈັ່ງດີ. ແມ່ນຄວາມເຈົ້າຫັ້ນລະ. ບັດນັ້ນຂ້ອຍກໍຊິຕາມໄປຄືກັນ. ແຕ່ວ່າເຟຣສໂນນີ້ກໍຮ້ອນ ຮ້ອນແບບອັນ ຮ້ອນໄໝ້ເດ້ເຟຣສໂນນີ້ນະ. ໂອເຄ ໄປກິນເຂົ້າ. ໄປ ດຽວໃສ່ເກີບແລ້ວກໍໄປກິນເຂົ້າກັນ. ເອົາ ເອົາ ກໍມາຮອດເນາະ. ອັນນີ້ຊິເປັນລົດຜູ້ບ່າວ ລົດຜູ້ບ່າວໂສດເດີນີ້. ລົດເຄຍ ເພິ່ນວ່າເຄຍ. ອັນນີ້ເປັນລົດໄຟຟ້າບໍ່ ຫຼືວ່າ ລົດເຄິ່ງ. ລົດເຄິ່ງ. ເພິ່ນເອີ້ນລົດອັນ ເປັນໄຮບຣິດ. ໄຮບຣິດເນາະ. ພາສາລາວເອີ້ນວ່າລົດອະເນກປະສົງ. ໝາຍຄວາມວ່າເຄິ່ງອັນແບັດເຕີຣີ ແລ້ວກໍເຄິ່ງເອັນຈິນ ອັນແກັສໂຊລີນ. ປະຢັດນ້ຳມັນແລ້ວເນາະ. ກໍປະມານ 40 ກວ່າໄມຕໍ່ແກລລອນ. 40 ໄມຕໍ່ກາລອນ. Yeah, 40 ໄມ between 40 and 50 ປະມານ 40 ເຖິງ 50 ໄມຕໍ່ຊົ່ວໂມງ. ໂອ້ 40 to 50 mile per gallon. Yeah. ເນາະ ມັນຂຶ້ນກັບ how you drive it. ຂຶ້ນກັບການຂັບຂີ່ຂອງເຈົ້າ. ໂອເຄ ສາຍໂສດກໍແບບນີ້ແຫຼະ ການເດີນທາງກໍຕຽມຂອງຫຼາຍຢ່າງຢູ່ ເພາະວ່າເຮົາຊິມາມື້ນີ້ມື້ອື່ນນຳເດ້. ຊີວິດສາຍໂສດເນາະ. ເລື້ອຍໆລະ ຂອງແນວເປັນອັນນັ້ນເດ້ ຢູທູບເບີຄືເຈົ້າຫັ້ນລະໂຈ້ເອີຍ. ບໍ່? Yeah. ຕັ້ງບໍ່ເອົາເມຍບໍ່ ຫຼືວ່າຈັ່ງໃດ? ຮະ? ມັນຍາກຫັ້ນແຫຼະ ໂຕເອງ. ມັນຍາກເນາະ. ມັນເອງຍັງຍາກຢູ່ແຫຼະ. ໂອ້ ຕັ້ງບໍ່ຢາກເອົາ. ກໍເບິ່ງໄປກ່ອນ ກໍຄືເຈົ້າຫັ້ນແຫຼະ. ສຳລັບຂ້ອຍນີ້ເຂົາບໍ່ເອົາ ເມຍບໍ່ເອົາ. ອ້າຍໃຫຍ່ເພິ່ນຕິດໃຈຮ້ານນີ້ ເພິ່ນວ່າ ເຝີລາວວຽງ. ຮະ? ມາກິນຫຍັງເກາະ? ຄືຢາກກິນກ້ອຍກິນລາບ. ຄືຢາກກິນກ້ອຍກິນລາບ. ໂອ້ ມັນບໍ່ມີເດ້ ຄັນບໍ່ເຮັດກິນເອງ ເຮັດກິນເອງກໍຍາກ. ຢູ່ພຸ້ນມັນບໍ່ມີອັນນັ້ນ all ingredient ບໍ່ມີຂອງປຸງຂອງຫຍັງຄົບ. ເຮົານີ້ ໂອ້ຍ ເຂົ້າປຽກກໍເຫຼືອເຟືອລະເຮົານະ. ໄປ ເຂົ້າໄປເບິ່ງ. ເບິ່ງກັນ ມີຫຍັງແດ່. ອັນນີ້ເພິ່ນເຮັດຄັກເດ້ນີ້ ມີເມນູຢູ່ໂຕະເລີຍນີ້. ເນາະ ສັ່ງແລ້ວ ສັ່ງແລ້ວເອົາຕາມນັ້ນເລີຍ. ນັ່ງແລ້ວກໍສັ່ງເລີຍນີ້. ຄິດຢາກກິນຫຍັງເຈົ້າ? ກໍມາຕາມໃຈສັ່ງນີ້ລະ. ລາບບໍ່? ລາບກ້ອຍ ແຕ່ວ່າບໍ່ມີຊອຍແຊບ. ລາບກ້ອຍຊອຍແຊບ. ໝາເພຍບໍ່ເພິ່ນເອີ້ນ? ແບບເມືອງລາວເຮົາມັນກໍມີຄົບເບິດແຫຼະ. ເຮົານີ້ເບິ່ງເດີ. ໂອ້ໂຫ ຜັດກະເພົາເດ້ນີ້ນະ. ເອົາໂລດແຫຼະ ຂອງເຈົ້າມັກ. ເພິ່ນມີເບິດທຸກຢ່າງເດ້. ຜັດກະເພົາ. ເພິ່ນມີໄກ່ ມີງົວ ຄັນຂ້ອຍຈື່ໄດ້. ສີຄຳເພໃສ່ຢູ່ລາວເລີຍ ເພາະວ່າຢູ່ລາວຂ້ອຍມັກກິນຜັດກະເພົາ. ເອົາໂລດແຫຼະ ຂ້ອຍຢາກໃຫ້ເຈົ້າປຽບທຽບລະຫວ່າງນີ້ກັບເມືອງລາວ ໂຕໃດອັນກົມກ່ອມກວ່າກັນ. ເນາະ. ຂ້ອຍວ່າໂອເຄ ຫານີ້ ໂອເຄ. ໂຕສຸກເພິ່ນມີແຕ່ງົວນີ້ແມ່ນບໍ່? Yeah ຊີ້ນງົວ. ເອົາ ເອົາມີດຽມສຸກບໍ່? ເອົາມີດຽມສຸກພໍດີແຊບ ບໍ່ໃຫ້ແຂງປານໃດ. Yeah yeah ຄັນສຸກມັນແຂງ. ເອີ ສຸກລະແຂງ. ເອົາອັນໄມ້ເດີ. ເອົາເຜັດໜ້ອຍເນາະ. ເອົາໝາກພິກທັງຂ້າງກໍໄດ້. Yeah ມັນມີແລ້ວ. ເອົາເຜັດ ເອົາໄມ້ຢູ່. ເອົາຂົມຫຼືສົ້ມ? ເອົາມີຂົມນຳໜ້ອຍໜຶ່ງ. ຂົມໜ້ອຍໜຶ່ງ ໜ້ອຍ ໜຶ່ງກໍດີ. ໂອເຄ. ຄືສ່ຳກັບເຜັດນັ້ນເນາະ. ຂົມໜ້ອຍ ເຜັດໜ້ອຍ. ຂົມໜ້ອຍ ເຜັດໜ້ອຍເນາະ. ໂດຍ. ອັນວ່າເພິ່ນມີແບບພວກ appetizer ບໍ່ ແບບອັນ ມີຢູ່ appetizer ເດ້ ຢູ່ເທິງ. ຢູ່ນີ້ບໍ່? ເອີ ຕົວນີ້ ຕົວນີ້. ໂອ້ ຢູ່ນີ້ ຢູ່ນີ້ ຢູ່ນີ້. ຜັດກະເພົາໄກ່ມີບໍ່? ກໍມີ ມີ. ໂອເຄ. ກະເພົາໄກ່. ເຈົ້າມັກແບບສັບບໍ່ ຫຼືວ່າສະໄລ? ເປັນຫຍັງກໍໄດ້. ມັນມີຕົວບົດຢູ່ນີ້ ພວກເຮົາມັນມີບົດ. ບົດກໍແບບສັບ ແບບບົດ. ມີນ້ຳຊຸບມານຳໄດ້ເນາະ? ມີ ໂດຍ ໂດຍ. ໂອເຄ ໂອເຄ. ຈະໄດ້ກະເພົາເຜັດບໍ່? ເອົາເຜັດບໍ່? ເອີ. ເອົາເຜັດ ເອົາເຜັດໜ້ອຍເນາະໃຫ້. ເອີ ເຈົ້າຈະໄດ້ມີດຽມ. ເອີ ເຜັດ ເຜັດແບບໃດກໍໄດ້. ໂອເຄ ເອົາມີດຽມໃຫ້. ເອີ ໂອເຄ. ພິກມັນເຜັດເນາະຢູ່ນີ້. ໂອເຄ ຂອບໃຈຫຼາຍເດີ. ໂອເຄ ຂອບໃຈ. ໂອ້ ອາກາດຮ້ອນ ຄົນກໍຊິກິນເຜັດອີກ. ໂອ້ຍ ສຳລັບຂ້ອຍມັກແຕ່ເຜັດ. ເອົາຢູ່ບໍ່ອັນນັ້ນ ກາເຟ? ບໍ່ ບໍ່. How's Johnny doing? He's doing good now. Are you gonna go back? Yeah, I'm going back October. October? Yeah. Okay. Maybe I might send some money for you to take it to Johnny. Oh, okay. I feel bad for him though. Yeah, yeah. Yeah. But he's different after Joe helped him out. And Yeah, I know. He changed a lot, and I think the Hmong community in Laos came in and helped, and Hmong from here too, I think. Yeah. Yeah. But he tried to make his own clip too, and for YouTube. And then, but yeah, I always follow him too. Yeah. But that's nice. I watch him all the time. Oh, yeah. Thank you. You also Hmong, right? I'm Hmong, but my husband Lao. Okay. Yeah. ມົ້ງລາວເນາະ ຄັນຊິເວົ້າ. Yeah, I'm Hmong, but my husband is Lao, so original Lao. Original. So, yeah. Do you understand Lao? Yes. Okay, good. But I just can't put into word, but whatever you say, I understand everything. This means you can go Lao easy. Oh, we go Lao easy. We have family over there. I mean, my husband's side. We actually bought a house over there too. Oh, nice. So we plan it like when we retire, we're gonna go over there and just like chill out, you know? Same here. Yeah. One more year for me. Yeah, so his niece taking the house like every other month. They go sleep over there one time, you know, clean the house, stuff like that. So, you know. You ever been to Laos? A lot of time. Oh, we used to have family there. His sister and brother is still there. Yeah, my husband is Kham Boribun. You should know him. We farm. Boribun. You may know him. Farming? We farm. You should come check it out. Us, we have a big farm. Okay, I see you go to farm all the time. Okay. He knows a lot of farmer here. Yeah, I know, but they're not like us because we're different. Yeah, they just do like their own and they sell the packing house, but I'm the packing house. Oh, okay. If, what you would call it? I see you go to the farm. I forgot his name. But You guys grow any spice, what they call spicy basil? No, we don't do that. We only do like eggplant, squash, like that, you know? It's my favorite to do this dish. I like to use that spice. No, we Yeah, when I make the spicy basil. We don't have that. Grandma just have, my mother-in-law just have a little bit, eat. That's it. Yeah. So you have a farm here in Fresno, right? Yeah. How many acres you do? 80. We plant 80 acres. Eggplant, chili, you name it, all the squash, everything. Wow. He been to my packing house, the owner here. Okay. Yeah. Yeah, he come buy the stuff for his sister. I said, "Don't buy. If eat, take it." That's it. Yeah, I just give to them. It's like, you know, 300 something. I just give to them. So just you and your husband run the farm? Yeah, just family. Family? No, no, not me here run the farm. The worker. The worker. I cannot do all that. Yeah, I know, but I mean, Yeah, just me and him. You are the boss. Yeah, manage. No, I'm the worker. 'Cause I run around. My husband only like on the phone, you know. Yeah. But you should come. ຄົນບ້ານນອກບໍ່ນີ້? ເອີ ແມ່ນລະ. Oh, see, I told him about the packing house. You been to my packing house? I told him 'cause I watch him all the time on YouTube. Yeah. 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 ໂອ້ຍ ຖ່າຍໄວ້ແລ້ວນີ້ນະ. ຮະ? ຖ່າຍພ້ອມແລ້ວບໍ່ນີ້ນະ? ຊິຂໍຖາມກ່ອນແລ້ວນີ້ ຖາມ. ບໍ່ຕ້ອງຖາມ ເອົາໂລດ. ໂອເຄ ອໍເດີແລ້ວນີ້ ອໍເດີແລ້ວບໍ່? ອໍເດີ ເອີ ອໍເດີແລ້ວ ອໍເດີແລ້ວ. ຍິນດີທີ່ໄດ້ຮູ້ຈັກອ້າຍ. ໂອເຄ ມັນໄປເລີຍ. Yeah. ອັນນີ້ອັນນ່າ ຄົນລາວກັນເປັນ ກິນກັບໄປ ຊ່ອງກິນກັບໄປ. ກິນກັບໄປ ແຕ່ວ່າເຮົາບໍ່ໄດ້ຢູ່ ເຮົາຢູ່ Bay Area. ເຈົ້າຢູ່ Bay Area ຫວາ? ມາຊິມາຫຼິ້ນວັດວໍນັດເດ ເຂົາຊິຫຼິ້ນ. ເອີ ບຸນບັ້ງໄຟຫັ້ນເນາະ. ເອີ ກໍເລີຍມາ ລາວເປັນ Yeah, I'll follow you. ລາວເປັນຄົນທ້ອງ Oh, thank you. ລາວເປັນຄົນທ້ອງຖິ່ນ ກໍເລີຍໃຫ້ພາລາວ Yeah, yeah, yeah. ໄປບໍ່ໄດ້ ໝໍຈິນດາຍັງບໍ່ໄດ້ມານຳຫວາ? ຈິນດາຍັງບໍ່ໄດ້ມາຫວາ? ມີແຕ່ມາແຕ່ສອງຄົນນີ້ຫວາ? ເອີ ມາສອງຄົນ. ອ້າຍຊື່ຫຍັງເນາະ? ສັກ ສັກ. ໂອເຄ. ໄທບ້ານໃດ? ຂ້ອຍ ຄັນຊິເວົ້າເກີດຢູ່ໃຕ້ ແຕ່ວ່າ ມາໃຫຍ່ຢູ່ເມືອງວຽງຈັນບໍ່? ມາຢູ່ນາໄຮດຽວ. ນາໄຮດຽວ ທາງຫຼັງ ມາຮຽນ ວຽງຈັນເນາະ. ແມ່ນລະ ມາຮຽນໜັງສືຢູ່ຫັ້ນຕອນຍັງນ້ອຍ. ຍັງນ້ອຍ. ແມ່ນ. ໄດ້ເຂົ້າລິເຊວຽງຈັນບໍ່? ບໍ່ຮອດ ເຮົາມາເມືອງໄທກ່ອນ ເພາະວ່າມາເມືອງໄທອາຍຸ ນາໄຮດຽວນີ້ມັນທາງຫຼັງ 13 ປີ ມາ ທາງຫຼັງລິເຊວຽງຈັນຫັ້ນເດ້ເນາະ. ເອີ ນາໄຮດຽວນີ້ມັນແຖວອັນສາຍລົມຫັ້ນລະເນາະ ແມ່ນບໍ່? ແຖວໆ ແມ່ນລະ ໃກ້ໆກັນກັບອັນນ່າ ນາເກືອເດ້ ຢູ່ ນາເກືອ ມັນມີນາເກືອຢູ່ຫັ້ນ. ເກືອຢູ່ທາງຫຼັງ ລົງໄປອີກປະມານຈັກ 2-3 ໄມ. ແມ່ນບໍ່? ແມ່ນ. ສາຍລົມນາໄຮດຽວ ນາໄຮດຽວ ມັນບ້ານ ສາຍລົມມາທາງພີ້ ນາໄຮດຽວ ແລ້ວກໍນາເກືອຢູ່ເບື້ອງນີ້. ແມ່ນບໍ່? ລົງໄປທາງເສົາຢູ່. ບໍ່ໄດ້ຍິນຈັກເທື່ອ. ມັນຊິມີ ໝາຍກາເຟອອກມາອີກ ເປັນໝາຍເດີ. ມື້ນີ້ກໍໄດ້ມາເຈີອັນນ່າ ມາຢູ່ວຽງຈັນຕອນໃດ? ຕອນອາຍຸ ນາໄຮດຽວ. ມາຈາກທາງໃຕ້ ມາຢູ່ແຖວວຽງຈັນບໍ່? ແມ່ນລະ ນາໄຮດຽວ. ປູ່ເພິ່ນເປັນຄົນດົງປາລານ ເພິ່ນເອົາມາລ້ຽງກໍເລີຍ. ແມ່ນຫວາ? ຂ້ອຍກໍຄົນບ້ານຝາຍ ດົງປາລານນັ້ນແຫຼະ ຂ້ອຍກໍໄດ້. ໂອ້. ທາງຫຼັງວັດຫັ້ນນະ. ແມ່ນ. ໃຫຍ່ເກີດຕັ້ງແຕ່ ປ.1 ພຸ້ນແຫຼະ ຕັ້ງແຕ່ ປ.1 ຈົນຮອດໄປຮຽນຕາແຟງນັ້ນ ຕາແຟງກໍຊິຮູ້ເນາະ ຕາແຟງ ແລ້ວກໍໄດ້ໄປຮຽນນັ້ນລິເຊວຽງຈັນນັ້ນແຫຼະ ອອກຈາກຈົບລິເຊວຽງຈັນແລ້ວກໍ ໂອ້ ເຈົ້າຍັງໂຊກດີ. ຈະອອກຈາກຈົບລິເຊວຽງຈັນ 78 ແລ້ວກໍພາກັນໜີມາ ສູນໜອງຄາຍຫັ້ນແຫຼະ. ໂອ້ ຂ້າມມາຢູ່ ສູນທີ່ຖືກໄຟ ພໍ່ແມ່ຂ້າມມາ ສູນທີ່ຖືກໄຟໄໝ້ ເສຍດາຍ. ເອີ ໂອ້ ຂ້ອຍກໍອອກແລ້ວ ອອກແລ້ວຈັ່ງໄດ້ ຈັ່ງໄຟໄໝ້. ຂ້ອຍຢູ່ຫັ້ນຕອນໄຟໄໝ້. 78 ເອີ 79 80 ປະມານ ໄຟໄໝ້ທີ່ມັນ 81 82 ເນາະ. ປະມານນັ້ນແຫຼະ ກ່ອນມາ ຂ້ອຍມາອາເມລິກາ 82. ຫວາ ຂ້ອຍມາຮອດຊານດີເອໂກ ແລ້ວໄດ້ຍິນຂ່າວວ່າພວກນ້ອງສາວກັບນ້ອງເຂີຍເພິ່ນມາຮອດ ໂອ້ ໄຟໄໝ້ ພາກັນວ່າໄຟໄໝ້ ໄຟໄໝ້ ເຮົາກໍພາກັນສົ່ງເງິນໄປໃຫ້ກັນແຫຼະ. ແລ້ວຢາກຖາມອ້າຍວ່າມາເປີດຮ້ານນີ້ດົນປານໃດ? ໂອ້ ຄັນຊິວ່າແທ້ໆ ຕັ້ງແຕ່ 2008. 2008. 2008 ແລ້ວມັນຫາກມີການຂາຍ ມີເຂົາເຈົ້າປູກຊາ ມື້ຍາມປູກຊາຂາຍຊາແລ້ວຄົນງານໄປເບິດ ເຂົາບໍ່ໄດ້ເງິນເດ້ເນາະ. ໄດ້ຍິນຢູ່. ຄັນຊິວ່າແທ້ໆ ມັນມີອີກຮ້ານໜຶ່ງ ລາວວຽງຄືກັນ ຢູ່ໝ່ອງ ຢູ່ເຟຣສໂນກັບເບລມອນຫັ້ນນະ ຂອງເອື້ອຍສົນ ກໍຊື້ນຳເອື້ອຍສົນ ຄົນອັນນັ້ນ ຄົນບ້ານເກິນ. ແມ່ນ. ອັນເພິ່ນກໍມານີ້ຄັກ ແຕ່ວ່າເຫັນ ໂອເຄ ກິນເດີ ເອົາເດີ ເອົາ. ກິດຈະການເຮົາຄືຊິໄປໄດ້ດີເນາະອ້າຍ ເພາະວ່າຂ້ອຍຊີມເບິ່ງອາຫານເຂົາມານີ້ສອງເທື່ອແລ້ວ. ແມ່ນຫວາ? ແຊບ. ໂອເຄບໍ່? ແຊບ ໂອ້ ແຊບ. ຂອບໃຈຫຼາຍ. ຄືກັນກັບກິນ ຄືກັນກັບແມ່ເພິ່ນເຮັດຢູ່ບ້ານເລີຍ. ແມ່ນຫວາ? ຢູ່ເມືອງລາວຫວາ? ຢູ່ນີ້ແຫຼະ ແມ່ເພິ່ນຢູ່ນີ້. ແມ່ນ. ແມ່ຢູ່ໃສ? ແມ່ຢູ່ສະຕັອກຕັນ. ສະຕັອກຕັນ ໂອ້ ຄົນລູກຄ້າສະຕັອກຕັນຫຼາຍ. ຄົນທາງ ອັນນັ້ນ ຄົນທາງໃດມີແຕ່ແມ່ຄົວເຮົາມີແຕ່ຄົນສວນມົນ. ຄົນທາງໃຕ້ກໍຫຼາຍ ຄົນທາງໃຕ້ ຟັງສຽງທາງໃຕ້ກໍຫຼາຍ. ຄັບ ສ່ວນຫຼາຍໃຕ້ລະແມ່ນຕອນນັ້ນ ຕອນເຮົາຢູ່ວັດ ວັດປ່າອີ່ຫຍັງຫັ້ນນະ. ເຮົາຟັງເບິ່ງຄົນສະຕັອກຕັນກັບຢູ່ນີ້ ສົງໄສອາດຊິມີເປັນພີ່ນ້ອງກັນແດ່ ເພາະວ່າຄົນທາງໃຕ້ຢູ່ພຸ້ນກໍມີ ແມ່ນຫຼາຍ ສະຕັອກຕັນກໍມີ ກໍມີຫຼາຍ. ໂອ້ ໄປວັດສອງສາມບ່ອນກໍມີແຕ່ ເຈົ້າ ມີແຕ່ສະຕັອກຕັນຫວານີ້? ບໍ່ ຂ້ອຍຢູ່ແຖວຟຣີມອນພຸ້ນ. ໂອ້ ຟຣີມອນ ຟຣີມອນ ແມ່ນ ຊານໂຮເຊເນາະ. ຟຣີມອນຕິດກັນກັບອັນ ມິດເວສ. Yeah. Call me. That's my number right here. Okay. I give you money for Johnny. Okay, okay. You want him to go to yours? No, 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 no. I want to give him some money. Take to the Hmong guy. Oh, the John? John? Yeah. Johnny. Oh, is it your cousin, family, something? Just Hmong people. Oh, he's good. Yeah. He working good. He work hard. He come and he work hard. Yeah. Lucky, he lucky. People take him. ຈານໃຫຍ່ເນາະ. ເອົາເດີ ເອົາເດີ ຈານໃຫຍ່ໄດ້ໃຈເນາະ. ເອີ ໂອ້ຍ ຕ້ອງໄດ້ໃຫ້ກິນ ຢູ່ນີ້ຕ້ອງໃຫ້ກິນຫຼາຍ ແລ້ວກໍກິນແຊບ. ທຳມະດາແບບນີ້ຕິອ້າຍ? ເອີ ທຳມະດາມາແບບນີ້ຕິ? ແມ່ນໆ. ຜັດກະເພົາ ຜັດກະເພົາຫຍັງມາໃຫຍ່ແທ້? ຮະ? ເອົ້າ ທຽບໃສ່ ຕາມລາຄາເດ້ ຢ້ານລູກຄ້າບໍ່ອີ່ມ. ໂອ້ ຕາມລາຄາເນາະ. ແລ້ວເພິ່ນ ເຂົາເຈົ້າກໍເວົ້າວ່າ ກໍວ່າແພງ ແລ້ວກໍໄດ້ກິນສົມໃຈຫັ້ນນະ. ອີ່ມບໍ່ພໍຍັງໄດ້ຫໍ່ເມືອອີກ. ວ້າວ ໄດ້ຫໍ່ແນ່ນອນລະນີ້. ຂ້ອຍ ໂອ້ ແນ່ນອນລະພວກເຈົ້ານະ. ຂ້ອຍບໍ່ໄດ້ຮູ້ເດ້ວ່າຊິມາໃຫຍ່ປານນີ້. ເອົ້າ ເມືອງລາວເຈົ້າກໍມີແຕ່ກະເພົາ ໄດ້ຍິນແຕ່ເຈົ້າວ່າກະເພົາ ກະເພົາ. ແມ່ນ. ປ້າ ເບິ່ງອ້າຍໃຫຍ່ສັ່ງມາກິນຄົນດຽວເພິ່ນ. ອັນນີ້ມີຫຍັງ? ໝູກອບອັນນີ້. ແມ່ນ. ໝູກອບ ແລ້ວກໍລາບ ລາບງົວ ລາບງົວ. ໃສ່ອັນເພຍຂົມໜ້ອຍໜຶ່ງ ຂົມໆໜ້ອຍໜຶ່ງ. ໂອ້ ແລ້ວເພິ່ນກໍສັ່ງສະປຣິງໂຣລ. ລອງຊີມເບິ່ງ. ເຂົ້າໜຽວ ຊອດເພິ່ນນີ້ສົງໄສຊິຊອດກະປິນີ້. ໂອ້ ສົງໄສຫິວແຮງແລ້ວເນາະເຈົ້າເນາະ ນັ່ງລົດມານີ້. ແມ່ນ ຍັງບໍ່ທັນໄດ້ກິນຫຍັງເທື່ອໂຈ້. ໂອ້. ເພາະວ່າຊິໄປແວ່ກິນກາເຟ ກໍຊ່າງມັນລະ ໃກ້ຊິຮອດແລ້ວວະ ກໍເລີຍມາກິນກາເຟຢູ່ພີ້ຊະ ກິນເຂົ້າເລີຍ. ຂ້ອຍກໍສັ່ງກະເພົາ ກະເພົາໄກ່ ປ້າໂທ້ ຮະ ຂ້ອຍບໍ່ເຄີຍເຫັນ ບໍ່ເຄີຍເຫັນນະ. ຂ້ອຍກໍບໍ່ໄດ້ຄິດວ່າຊິໃຫຍ່ປານນັ້ນນະ. ຫາກແຕ່ວ່າລາຄາຂອງເພິ່ນ 19 ໂດລານີ້. ເຮົາກໍແພັກເມືອ ເອົາໄປໄວ້ຕູ້ເຢັນໄວ້. 19 ໂດລານີ້ພຸ້ນນະ ກິນໄດ້ສອງຄາບພຸ້ນນີ້. ສຳລັບຂ້ອຍຢ້ານສາມພຸ້ນນີ້. ອັນນີ້ລາຄາເທົ່າໃດນີ້? ໂຕນີ້ ໂຕລາບນີ້ ລາບ ໂຕລາບນຳເບີ 28. ລາບຊີ້ນເນາະ. 21.55 21 ດອນ 55 ເຊັນ. ຂໍຖາມເຈົ້າໜ້ອຍໜຶ່ງໄດ້ບໍ່? ເອົາໂລດ. ຢາກຮູ້ວ່າ ອັນ ຮ້ານນີ້ເປີດ ອັນ ຈັກມື້ນີ້? ເຈັດມື້ໂລດ. ເຈັດມື້ເນາະ. ເອີ ບໍ່ມີປິດ. ຈັກໂມງ? ເຮົາມີຄົນ ຈັກໂມງຫາຈັກໂມງ? 9 ໂມງຫາ 6-7 ໂມງ. 7 ໂມງເນາະ. ໂອ້ ໂອເຄ. ມັນຮ້ອນ ດຽວນີ້ມັນຮ້ອນ 5 ໂມງ 9 ໂມງເຊົ້າ 9 ໂມງເຊົ້າຫາ 7 ໂມງແລງ. ເອີ 5 ໂມງ 6 ໂມງ ຄັນບໍ່ມີຄົນ ເຮົາກໍເລີ່ມປິດໂລດ. ມັນຮ້ອນ. ແຕ່ວ່າເຮົາດຽວນີ້ມັນແບບບໍ່ມີຄັສໂຕເມີ ເຮົາຕ້ອງໄດ້ເປີດໃຫ້ເຢັນ ຕ້ອງໄດ້ຫຍັງຫັ້ນນະ. ຄັນເຮົາຕ້ອງໄດ້ເປີດວ່າອາຫານເຈົ້າຕ້ອງໄດ້ເຢັນຕະຫຼອດເດ້ ເພາະວ່າຄັນເຈົ້າຮ້ອນແລ້ວ ຄົນເຂົາເຂົ້າມາເຫັນຮ້ອນແລ້ວເຂົາກໍໜີແລ້ວເດ້. ມັນເລີ່ມ ບໍ່ວ່າແຕ່ເຈົ້າ ມັນເລີ່ມຈະສົ່ງກິ່ນບູດ ໃຫ້ມັນ ເອີ ເອີ ເອີ. ນີ້ອາກາດໂອເຄອ້າຍ. ເອີ ບໍ່ ເຮົາຕ້ອງໄດ້ເປີດໄວ້ເດ້. ຕ້ອງໄດ້ເປີດໄວ້ເດ້ ເພາະວ່າຄັນເຈົ້າບໍ່ເປີດໄວ້ ກິນເຂົ້າຮ້ອນໆ ມັນກໍບໍ່ ໃຜກໍບໍ່ຢາກວ່າແລ້ວ. ກໍຄືໄດ້ຍິນແຕ່ພວກຄົນລາວວ່າ ໂອ້ ຮ້ອນຫຼາຍ ຮ້ອນຫຼາຍ ວ່າກັນດຽວນີ້. ຮ້ອນໄດ໋ດຽວນີ້ຢູ່ນອກ. ໂອ້ ໜັກ ໜັກ ໜັກ. 90 ກວ່າດີກຣີແລ້ວ. ເອີ ຂ້ອຍໄດ້ຍິນເຈົ້າວ່າເຈົ້າຊິໄປ ອອກໂທເບີ ໂນເວັມເບີ ເຈົ້າຊິກັບຄືນແມ່ນບໍ່? ແມ່ນລະ. ພໍດີຂ້ອຍກໍວ່າ ຂ້ອຍກໍກະວ່າຊິວ່າ ຄັນຢາກໄປຢາມມັນຫຼິ້ນຫັ້ນນະ. ຢາກໄປເບິ່ງສາກ່ອນວ່າຕົວເອງຊິຢູ່ໄດ້ບໍ່ຫັ້ນນະ. ຢາກໄປເບິ່ງ ເມຍກໍບອກ ຫຼາຍໆຄົນເນາະ ເອື້ອຍ ອ້າຍເມຍນັ້ນກໍບອກ ເຈົ້າຕ້ອງໄປເບິ່ງກ່ອນ ເຈົ້າຕ້ອງໄປລອງກ່ອນ ກ່ອນເຈົ້າຊິໄປຢູ່ຫັ້ນນະ. ຕ້ອງໄປເບິ່ງວ່າເຈົ້າຊິຢູ່ອົດໄດ້ບໍ່ ຮ້ອນ ອົດໄດ້ບໍ່ ເພາະວ່າເຮົາຢູ່ນີ້ ຄັນມັນຮ້ອນເຮົາກໍແລ່ນເຂົ້າເຮືອນເຮົາເດ້. ເຈົ້າໄດ້ເມືອຈັກເທື່ອແລ້ວຊັ້ນນະ? ເທື່ອດຽວ. ເທື່ອດຽວເນາະ. ປີ 2000 ພຸ້ນ. ປີ 2000. ເອີ. ໂອ້. ວ່າຢາກ ແຕ່ວ່າແຜນຂອງເຈົ້ານີ້ຄືຢາກກັບເມືອຢູ່ພຸ້ນ? ຢາກໄປຣີທາຍແລ້ວ ໄດ້ເງິນຣີທາຍແລ້ວ. ຣີທາຍເນາະ. ໄດ້ຍິນເຂົາເຈົ້າເວົ້າແບບເບິ່ງຂອງເຈົ້າຫັ້ນແຫຼະ ຂ້ອຍກໍເບິ່ງແຕ່ຂອງເຈົ້າຫັ້ນແຫຼະ ກັບຂອງໝໍນະ ບ່າວຕຸ້ຍ ບ່າວຄຳ ບ່າວຄຳທຣາເວີລນະ. ໃຫຍ່ເຈົ້າບໍ່ຄ່ອຍເຫັນ ບໍ່ເຫັນນຳລາວ ບໍ່ເຫັນຂອງລາວ ເຈົ້າບໍ່ໄດ້ເມືອ ໂອ້ ເຈົ້າຍັງບໍ່ໄດ້ເມືອລາວເທື່ອເດ້ເນາະ. ຫຼັງຈາກມັນເປັນຢູທູບເບີແລ້ວ ເຮົາບໍ່ທັນໄດ້ເມືອ. ເອີ ເອີ. ແລ້ວກໍເປັນມາບໍ່ດົນ ມີແຕ່ວ່າລາວຖືກລັອກມັນຊື່ ໆ. ແຍ່ ຖືກ ມັນ ເຂົາ ລາວເຮັດດີ ລາວເຮັດດີ ໃຜກໍເບິ່ງຂອງລາວ. ລາວເຮັດເລົ່າເລື່ອງ ມີເລີ່ມເລື່ອງ ມີເລົ່າເລື່ອງ ແລ້ວກໍມີລົງທ້າຍເລື່ອງ. ແມ່ນໆ ແລ້ວກໍ ແມ່ນ ບອກທຸກບ່ອນ. ອີກຢ່າງໜຶ່ງກໍ ເຮົາໄປກິນຮ້ານອາຫານ ເຮົາບໍ່ຕ້ອງໄປຖາມເຂົາ ໂອ້ ເຈົ້າອ່ານບໍ່ໄດ້ເດ້ເນາະ ພາສາລາວເນາະ. ບໍ່. ລາຍການອາຫານເຂົາເຈົ້ານີ້ມີແຕ່ພາສາລາວໝົດ ເຈົ້າພັດອ່ານບໍ່ໄດ້ ເຈົ້າຕ້ອງໄດ້ຖາມເດ້ເນາະ. ຂ້ອຍເຫັນເຈົ້າ ເອົ້າ ໄດ້ຖາມເຮັດຫຍັງຫວາ? ແມ່ນ. ໂທດເດີ. ໂອເຄ ໂອເຄ ເອົາ ລູກຄ້າເພິ່ນມາຫຼາຍ. ໂອ້ ຮ້ານນີ້ໄດ້ຂາຍດີເນາະ. ໂດຍສະເພາະເຂົ້າປຽກເສັ້ນ. ເຂົ້າປຽກເພິ່ນແຊບ. ເຮົາກໍບໍ່ຢາກລົບກວນເພິ່ນຫຼາຍເນາະ ຖາມເພິ່ນບາງສິ່ງບາງຢ່າງຊື່ໆ. ເຈົ້າຂອງຮ້ານ. No, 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 no. They okay. They go. They okay. They okay. ກິນໄດ້. ເຮົາຢູ່ນີ້ ເຮົາຮັບຄືນ້ຳກິນ ນ້ຳຫຍັງນີ້ ເຮົາໃຫ້ກິນຟຣີໝົດເດ້. ມາ ນີ້ບໍ່ໄດ້ຈ່າຍ ບໍ່ໄດ້ໄລ່ເງິນເດ້. ໂອ້ ນ້ຳນີ້ນະ. ເອີ ນ້ຳນີ້ໃຫ້ຟຣີເດ້. ໂອ້ ເຂົ້າມາ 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 ແບບເຮົາບອກ ແລ້ວຫຼືວ່າເຈົ້າມາຊື້ to go ນີ້ ເຮົາເອົານ້ຳໃຫ້ເຈົ້າຟຣີເມືອເທື່ອລະອັນສອງສາມອັນໂລດ. ໂອ້ ຄືກາເຟນີ້ ເຮົາສັ່ງ ເຈົ້າສັ່ງ ມັນຄືວ່າມາ 10 ຄົນ ເຈົ້າສັ່ງຫ້າ ເຮົາແຖມໄປອີກຫ້າ ຟຣີກິນ ຄົນລາວນຳກັນຫັ້ນນະ. ຫຼືວ່າຄົນອື່ນຄືກັນ ຄົນມົ້ງຄົນຫຍັງກະຢ່າ ຄັນເຈົ້າມາຫຼາຍ ເຈົ້າສັ່ງຫ້າ ຂ້ອຍບອກໂລດ ນີ້ຂ້ອຍຈະສັ່ງໜຶ່ງກັບສອງແມ່ນບໍ່ ຂ້ອຍລະຖາມ ເຈົ້າສັ່ງຫ້າແມ່ ຂ້ອຍແຖມຫ້າ ກາເຟ Thai tea ແຖມໃຫ້ເຈົ້າ ເຈົ້າກໍເຂົ້າໄປ ເອີ ເຮົາກໍ ອັນນີ້ຈອກເທົ່າໃດຊັ້ນໂຕນີ້? 6 ດອນນີ້ແຫຼະ. 6 ດອນເນາະ. ເອີ ກີບ ດອນໜຶ່ງດຽວນີ້ຈະເທົ່າໃດ? ບໍ່ກິນຢູ່. 100 ໂດລາ ຈັກ ເພາະວ່າເອົາທາງແຖມ ມີປາຍໆ ມັນເຫັນບໍ່? ເຈົ້າຕ້ອງໄດ້ຈັບເບິ່ງ ໂທດເດີ ໂທດເດີ ໂທດເດີ. ໂອ້ ມັນມີ ໂອເຄ ມັນຕີໝ່ອງເຄັ່ງໆ ຫັ້ນນະ. ຕີໝ່ອງເຄັ່ງໆ. ອັນນີ້ຊິເປັນ ກາເຟນົມເຢັນ ກາເຟນົມເຢັນເນາະ. ເອີ ເຈົ້າ ຢູ່ນີ້ເຮົາໃຫ້ກິນ ເຮົາແບບວ່າ ລູກຄ້າແບບ ເຂົາໄປກິນ ບໍ່ແມ່ນເວົ້າ ມີແຕ່ຄົນມົ້ງ ເຂົາເຈົ້າກິນລາບເດ້ ພວກຮ້ານເຮົາ ຮ້ານ ເຈົ້າຢາກກິນອາຫານລາວເລີຍແມ່ນມານີ້. ລາບ ຕົ້ມເຄື່ອງໃນ ແບບນີ້ແຫຼະ ແບບນີ້ແຫຼະ ລາບປາ ລາບກຸ້ງ ລາບເປັດ ຫາກບໍ່ມີເລືອດ. ແມ່ນແລ້ວບໍ່? ອ້າຍໃຫຍ່ກັບມານີ້ ເພິ່ນກໍຕິດໃຈລາບ ແມ່ນ ຂອບໃຈຫຼາຍໆ ເພາະວ່າທິດກ່ອນນັ້ນເພິ່ນສັ່ງໄປກິນເດ້. ເອີ ເອີ ມີລາບແລ້ວກໍມີຕົ້ມນຳບໍ່? ເອີ ມີຕົ້ມເຄື່ອງໃນ ມັກ ມັກ ເພິ່ນເລີຍຕິດໃຈ ເຂົາຊິໄດ້ແບ່ງກິນເອົາ ເພາະວ່າເພິ່ນໃຫ້ຫຼາຍໂພດ. ເອີ ເຈົ້າຕ້ອງໄດ້ແບ່ງກິນເດີ ເດີ. ອັນຂໍຖາມນີ້ ເປັນຫຍັງຄືໃຫ້ຫຼາຍແທ້? ເອົ້າ ກໍລາຄາມັນກໍ 17 18 ດອນເຈົ້າ. ເຮົາບໍ່ແມ່ນ ລູກເຈົ້າກໍເບິ່ງຮ້ານອາຫານຢູ່ນີ້ມັນບັກຫຼາຍໆ. ເຈົ້າ ເຮົາກໍຢາກໃຫ້ຫຼາຍ ຄົນເຮົາບໍ່ວ່າແຕ່ຊາດໃດ. ສຳລັບຂ້ອຍນີ້ ຫຼາຍໄດ້ກິນແຊບ ເທົ່າໃດເຈົ້າກໍຈ່າຍ. ສຳລັບຂ້ອຍນີ້ກິນໄດ້ສາມຄາບເທົ່ານັ້ນ. ຂ້ອຍບໍ່ກິນ ເອີ ບໍ່ເປັນຫຍັງ ເອີ ກໍດີ. ແຕ່ວ່າຕາມເບິ່ງລາຄາອ້າຍ ປຽບທຽບໃສ່ກັບ Bay Area ຫຼືວ່າ San Fran ໂອ້ ມັນແພງຫຼາຍ ແພງກວ່າຫຼາຍ. ແບບນີ້ນີ້ 25 ຂຶ້ນໄປ. ເອີ 25 25 ແພງກິນເນາະ. ເຂົາເຈົ້າກໍເວົ້າ ເຂົາເຈົ້າກໍເວົ້າ LA ຄືກັນ ພວກ LA ມານີ້ ເຂົາກໍ ໂອ້ ບັດນີ້ກິນອີ່ມແລ້ວບໍ່ພໍ. ຄັນເຂົາເອົາໃຫ້ເຂົາຟຣີ ເຂົາຟຣີ. ເອີ ເອົາ ເພິ່ນ ຊື້ສອງ ສອງ ແລ້ວຂ້ອຍຊິວ່າຫ້າ ແລ້ວກໍແຖມໃຫ້ຫ້າ. Yeah. ເບິ່ງອ້າຍໃຫຍ່ກໍອໍເດີ ອໍເດີບັກໃຫຍ່ ໆ. ທີ່ແຫຼະ ເຫັນບໍ່ ເຂົາເຈົ້າສັ່ງ ບາງຄົນສັ່ງກັນມາຫຼາຍໆ ສັ່ງໃຜສັ່ງລາວ ຄືກາເຟຫັ້ນນະ. ບັດນີ້ເຮົາມາຮວມເຂົ້າກັນໃຫ້ມັນເປັນຫ້າ ເຈົ້າຊິສັ່ງກາເຟບໍ່ ຫ້າ ຂ້ອຍຊິແຖມໃຫ້ເຈົ້າອີກຫ້າ. ເພາະວ່າເຮົາມັນກໍ ຊື້ໜຶ່ງແຖມໜຶ່ງບໍ່? ເອີ ກໍສັ່ງກັບ ຊື້ໜຶ່ງແຖມໜຶ່ງ ສັ່ງ ຄືເຮົາມີ 11 ຄົນ ເຮົາບອກ ເຈົ້າສັ່ງຫົກ ຂ້ອຍແຖມໃຫ້ເຈົ້າຫ້າ ຟຣີ. ເຂົາກໍໂອເຄ. ໂອ້ ໂອ້ຍ ມານຳກັນຫຼາຍຄົນກໍແຮ່ງດີແລ້ວເນາະ. ເອີ ອັນນີ້ນະ ມານຳກັນກໍຫຼາຍແຮງ ເຮົາໃຫ້ກິນດີ ເຮົາໃຫ້ກິນ ເຈົ້າບໍ່ສັ່ງ ເຮົາກໍອອຟເຟີໃຫ້ ເພື່ອວ່າໃຫ້ເຈົ້າໄດ້ ກໍຍົວໃຫ້ເຈົ້າມານີ້ແຫຼະ ໃຫ້ເຈົ້າກັບຄືນມານີ້ແຫຼະ ແມ່ນບໍ່? ບາງຄົນເຂົ້າຮ້ານເຈົ້າຕະຫຼອດ ກໍໂອເຄ ກໍໂອເຄ. ກັບຢູ່ນີ້ ຢູ່ຮ້ານໃດກໍຢ່າ ຕະຫຼາດຫຍັງກໍຢ່າ ຮ້ານອາຫານຫຍັງ ເຂົາກໍຄືມັນ ຕອນນັ້ນຂ້ອຍຢູ່ວັດແຖວທາດຝຸ່ນຫັ້ນນະ ທາງກະຊວງພາຍໃນລົງໄປຫັ້ນນະ ຕໍ່ໜ້າວັດທາດຝຸ່ນຫັ້ນນະ ຕໍ່ໜ້າວັດທາດຝຸ່ນກໍເປັນກະຊວງພາຍໃນດຽວນີ້ເດ້. ສະໄໝແຕ່ກີ້ກໍແຫຼ່ງສະລັມນັ້ນແຫຼະໄປ ສະລັມກັບນາຍດຽວ ກັບບ້ານທາດຝຸ່ນກໍບໍ່ໄດ້ໄກຈາກກັນເນາະ ພວກເຮົາເນາະ ນາຍດຽວກັບສາຍລົມ ນາຍດຽວສາຍລົມ. ເຈົ້າຍັງຈື່ໄດ້ເບິດເນາະ. ເອົ້າ ຂ້ອຍກໍໃຫຍ່ຢູ່ຫັ້ນ ໃຫຍ່ຢູ່ຫັ້ນ ຈົນກໍໄປເຂົ້າໂຮງຮຽນຢູ່ຫັ້ນ ໂຕນພູ ໂຕນກຳແພງ ອອກຂ້າມໄປຫາສາຍລົມ ເປັນນາຍດຽວຫັ້ນ. ໄປຫາຜູ້ສາວ ຫຼືໄປເບິ່ງໜັງ? ຈະໄດ້ລັກໄປເບິ່ງໜັງ. ຈັ່ງໃດ ປີ້ງໂລຂອງເພິ່ນ ແຊບ. ລອງຊີມກິນແດ່ລະໜ້ອຍ ກິນແດ່ລະໜ້ອຍນະ. ເພິ່ນໃສ່ຊີ້ນຫຍັງຢູ່ໃນນີ້? ຊີ້ນໄກ່. ໂອ້ ຊີ້ນໄກ່ ໄກ່ ກຸ້ງ ເຮົາຫາກໃສ່ແຕ່ໄກ່ບໍ່ ເຂົາເຈົ້າໃສ່ໄກ່ກັບກຸ້ງເດ້. ມີຂອງແຫ້ງນຳເນາະ ອ້າຍເນາະ. ເອີ ຂອງແຫ້ງ ຂຽດໝູ ຫູໝູ ອັນນີ້ຫູໝູ ອັນນີ້ໜັງໄກ່ ໜັງໄກ່. ເອີ ອັນນີ້ແມ່ນຫຍັງ ຄົນເອົາມາຝາກຂາຍບໍ່ ຫຼືວ່າຈັ່ງໃດ? ເອີ ເອີ. ໂອ້ ເປັນເຈົ້າດຽວກັນບໍ່? ເຈົ້າດຽວໝົດ. ອັນນີ້ແມ່ນໝາກເຜັດ ໜັງໄກ່ ຂຽດ ໜັງໝູ ອັນນີ້ນະ. ໂອ້ ນີ້ບໍ່ແມ່ນອັນນັ້ນ ຂຽດໝູ. ເຈົ້າຂອງເພິ່ນຜູ້ໃດນີ້ນະ? ຕົວນີ້ນະ ສາວດອງ ສາວດອງ ອັນ ຄົນລາວເຮົານີ້ແຫຼະ. ໂອ້ ແລະອ້າຍກໍຂາຍອັນ ນ້ຳຫວານ ນ້ຳຫວານນຳເນາະ. ເອີ ໃຫ້ຄົນມົ້ງຄົນລາວເຮົາກິນ ກິນເຂົ້າອີ່ມແລ້ວກໍກິນຂອງຫວານເດ້ ຄົນລາວເຮົາເນາະ. ຄົນລາວເຮົາກໍກິນຫວານກິນເຄັມເດ້. ເອົານ້ຳຫວານເນາະ ຈັກໜ້ອຍເນາະ ຊິເອົານ້ຳຫວານໃຫ້ກິນ. ບໍ່ໄດ້ລະ ເອົາເທື່ອໜ້າຊະ ເພາະວ່າ ອີ່ມແລ້ວຫວາ? ອີ່ມ ເອີ ບໍ່ເບິດຊ້ຳເດ້ ກາເຟນັ້ນກໍ ເອົາເມືອ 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 ເອົາເມືອຝາກເຂົາເຈົ້າ ໃຜທີ່ວ່າພີ່ນ້ອງເຮົາ ໃຫ້ເຂົາເຈົ້າຮູ້ຈັກ ແລ້ວເຂົາເຈົ້າມາກິນ. ແລ້ວກໍອັນນີ້ແມ່ນອີ່ຫຍັງອ້າຍ ອັນພວກນີ້ເປັນອາຫານ ເຂົ້າແບບ ອາຫານ to go ບໍ່? ຄືຂອງ ເອີ ຄືເອຊີເຂົາຂາຍໄກ່ເຂົ້າ ຄືເຈົ້າມັກ ເຈົ້າໄປເອຊີແລ້ວເຈົ້າກິນເຂົ້າກັບໄກ່ຫັ້ນນະ ເຫັນບໍ່? ເອີ ຕຳບັກຫຸ່ງຫັ້ນນະ. ໂອ້ ແນວດຽວກັນເນາະ. ເຮົາເຮັດ ເຮົາຫາກເຮັດ ບໍ່ເຮັດຫຼາຍຄືເຂົາເຈົ້າ. ເປັນໄກ່ເຂົ້າໜຽວກັບແຈ່ວເນາະ. ເຂົ້າໜຽວແຈ່ວ ເອີ. ອັນໜຶ່ງເທົ່າໃດຫັ້ນນະ? 10 ດອນ. 10 ດອນ ກັບນ້ຳ ເຮົາໃຫ້ນ້ຳພ້ອມອີກ ເຮົາເອົານ້ຳໃຫ້ ເຂົ້ານັ້ນໃຫ້. ໂອ້ ນ້ຳອັນນັ້ນເຫັນບໍ່? ນ້ຳມັນຟຣີເບິດ. ໂອ້ຍ ໄດ້ນ້ຳຟຣີ. ໄດ້ນ້ຳຟຣີ. ວ້າວ 10 ດອນຫັ້ນແຫຼະ ບໍ່ໄດ້ຟຣີ ແລ້ວກໍເຈົ້າສັ່ງຕາມທຳມະດາ. ຂ້ອຍກໍບໍ່ຮູ້ວ່າຮ້ານເອຊີກັບເຊເວັນແລນໂກເພິ່ນຂາຍເທົ່າໃດ ແຕ່ເຮົາອັນຂາຍອັນນີ້ກັບນ້ຳ. ແຕ່ວ່າເຮົາຊື້ອາຫານນີ້ໄດ້ນ້ຳໂລດ. ໄດ້ນ້ຳໂລດ. ວ້າວ ຄືພວກເຈົ້າຄືກັນນະ ພວກເຈົ້າໄດ້ນັ່ງກິນຢູ່ຫັ້ນ ໄດ້ນ້ຳຟຣີໝົດ. ເຮົາໄປວາງໂລດ ເຈົ້າເຂົ້າມາສອງຄົນ. Thank you. ອັນນ້ຳ ແຕ່ວ່າເຮົາບໍ່ແມ່ນດອກ ພວກເພິ່ນມາລະ ຫຼັງຈາກກິນອີ່ມແລ້ວ ເພິ່ນກໍເອົາປະຖິ້ມໄວ້ ເຫັນບໍ່? ທິບຫຼາຍເດ້ ເພິ່ນປະຖິ້ມໄວ້ໃຫ້ເຮົາຫຼາຍ ເພາະວ່າເຮົາກໍເອົາໃຫ້ນ້ຳ ຖ້າເອົາທິບນັ້ນແຫຼະໄປຊື້ນ້ຳ. ແມ່ນ. ນ້ຳເພິ່ນກໍໄດ້ ເອົາໄວ້ໃຫ້ເຂົາເຈົ້າຟຣີ ເຮົາຈຶ່ງໃຫ້ໄດ້. ຕ້ອນຮັບເພິ່ນດີເດ້. ໃຫ້ ເອີ ເພິ່ນໃຫ້ເຮົາ ເຮົາກໍໃຫ້ເພິ່ນຄືນ. ແມ່ນ. ເຮົາ ເພິ່ນໃຈດີກັບເຮົາ ເຮົາ ແຕ່ລະມື້ ແຕ່ລະມື້ ຕົ້ນຄົນມົ້ງ ໂອ້ ເຫັນ ໃຫ້ທິບຫຼາຍ ເຂົາໄດ້ເງິນ. ເຫັນລູກຄ້າຂອງອ້າຍນີ້ ອັນ ຄົນມົ້ງຫຼາຍເນາະ. ຄົນມົ້ງຫຼາຍ ຄົນມົ້ງຫຼາຍ. ມັນເປັນນຳບໍລິເວນນີ້ບໍ່ ຫຼືວ່າຈັ່ງໃດ? ກໍທຸກໆບ່ອນ. ຂອບໃຈເດີ ຂອບໃຈເດີ. ມື້ອື່ນເຈົ້າໄປຫວາ ນັ້ນຫວາ? ອັນນ່າ ເລີກວັນແລ້ວຄ່ອຍມາ. ໂອ້ ໂອ້ ໂອເຄ. ຂໍອະນຸຍາດເປີດບໍ່ ເສຍເພີມິດບໍ່ ຢູ່ອາເມລິກາເສຍ ຢູ່ເມືອງລາວເຮົານີ້ສະບາຍ. ອັກ ອັນນັ້ນມັນບໍ່ງາມປານໃດແລ້ວ ອັນນັ້ນຢູ່ໃນມັນເຕົາມັນຮ້ອນ. ອັນນີ້ຊິເປັນໝົກອີ່ຫຍັງນີ້ອ້າຍ? ໝົກປາ. ໝົກປາເນາະ. ເອີ ເຮົາເຮັດໝົກປາ. ແລ້ວໝົກຫຍັງເທິງລຸ່ມນີ້? ໝົກປາຄືກັນ. ໝົກປາເບິດເນາະ. ເອີ ໝົກປາເບິດ. ຂາຍໝົກເທົ່າໃດນະ? 10 ດອນ. ໝົກ 10 ດອນ. ເອີ ໂອ້ ໝົກບັກໃຫຍ່ເນາະ. ເອີ ແຕ່ວ່າເຂົາກໍມີກົດຂອງເຂົາ ເອົາໄປໃຊ້ຢູ່ຕ່າງປະເທດກໍໄດ້. ເອີ ເປັນພວກເປັນແກ້ວ. ສະບາຍດີເດີເອື້ອຍ. ສະບາຍດີ. ເອີ ອັນ ເອື້ອຍຊື່ຫຍັງເນາະ? ປັດຖະໜາ. ປັດຖະໜາ. ເອີ ໂອ້ ກໍເປັນອັນເຈົ້າຂອງຮ້ານລາວວຽງ. ແມ່ນແລ້ວ ເປີດລາວວຽງເນາະ. ໂອເຄ ອັນນີ້ເພິ່ນຊິເອົາໄປຂາຍຢູ່ໃສໂຕນີ້ນະ? ອັນນີ້ເພິ່ນມີພາຕີ້ຫັ້ນນະ. ໂອ້ ບໍ່ແມ່ນ ລູກເຂົາເຈົ້າຮຽນຈົບໂຮງຮຽນ. ໂອ້ ແບບເພິ່ນສັ່ງເປັນຖາດໃຫຍ່ເນາະ. ເປັນຖາດ ເອີ. ໂອ້ ອັນນີ້ເປັນສະປຣິງໂຣເນາະ. ເອີ ສະປຣິງໂຣ. ໂອ້ ອັນເຈົ້າຂອງດຽວກັນບໍ່ນີ້ ສັ່ງ? ຜູ້ດຽວໝົດ. ຜູ້ດຽວເນາະ. ອັນນີ້ມີຫຍັງ? ອັນນີ້ຜັກກາດນາ ຂົ້ວຜັກກາດນາ. ຂົ້ວຜັກກາດນາ. ແມ່ນແລ້ວ. ອັນນີ້ເປັນ ອັນນີ້ເອັກໂກ. ເອັກໂກ ທອດຫັ້ນນະ. ໂອ້ ເພິ່ນຂາຍແບບໃດນີ້? ອັນນີ້ຖາດນີ້ 150. 150. 150 ດອນ. 150 ດອນ. ເອີ ໂຕຖາດນີ້ເດຊັ້ນນະ? ອັນນີ້ 180 ດອນ. 180 ດອນ. ຜັກກາດນາ. ໂອ້ ແລ້ວກໍ ແລະອັນນີ້ 100 ດອນນີ້ນະ. 100 ດອນເນາະ. ເຂົາເຈົ້າສັ່ງສອງຖາດ 200. 100 ດອນ ກໍຊິ ເອີ ກະວ່າຈັກອັນເອັກໂກນະ? ອັນນີ້ປະມານ 120 ອັນ. 120 ອັນ. ເອົາຕື່ມໃຫ້ເຂົາເຈົ້ານຳ. ໂອ້ ຂອງກິນເຮົາກໍເຮັດໃຫ້ເຂົາເຈົ້າ ຕື່ມໃຫ້ເຂົາເຈົ້າເບິດ. ໂອ້ ໂອເຄ thank you ເດີເອື້ອຍ. ໂອເຄ. ອັນນີ້ຂົ້ວໝີ່ເນາະ. ອັນນີ້ຊາວເມັງ. ໂອ້ ຊາວເມັງ. ເອີ ຢູ່ນີ້ລູກມີຜູ້ໜຶ່ງເດີ. ໂອ້ ເອີ ມາ ອັນບອກລາວ ເພື່ອນລາວຢູ່ມີລູກນີ້ ຊິໄປສົ່ງລາວມື້ໜຶ່ງ ລາວບອກໄປສົ່ງ. ເອີ ມາຮັບລາວດູ ມາຮັບລາວແດ່ ລາວເມືອເດີ ພາພວກຂ້ອຍບໍ່ຮູ້ຈັກ. ສະບາຍດີພີ່ນ້ອງທຸກຄົນເດີ. ນີ້ກໍເປັນຢູທູບຊ່ອງກິນກັບໄປເດີ. ຕອນນີ້ຂ້ອຍຊື່ໃຫຍ່ ຢູ່ເມືອງເຟຣສໂນ ພີ່ນ້ອງ ອາກາດຮ້ອນຫຼາຍ. ຕອນນີ້ 90 ກວ່າດີກຣີ ໜຽວພີ່ນ້ອງ ເພາະວ່າມັນອົບເອົ້າພໍສົມຄວນ. ຕອນນີ້ຂ້ອຍກັບໂຈ້ກໍພາກັນມາກິນຢູ່ຮ້ານອາຫານເຝີລາວວຽງ. ຮ້ານນີ້ເປັນເທື່ອທີສອງແລ້ວ ເປັນເທື່ອທີສອງແລ້ວທີ່ວ່າຂ້ອຍມາແວະຊື້. ຕອນນັ້ນຫັ້ນບໍ່ໄດ້ຖ່າຍ ເພາະວ່າເປັນ to go ແຕ່ຕອນນີ້ເຮົາໄປນັ່ງກິນກັນຮຽບຮ້ອຍແລ້ວ ຕອນນີ້ອອກມາແລ້ວ. ອັນນ່າ ອ້າຍຮູ້ສຶກວ່າຈັ່ງໃດ ອາຫານຂອງເພິ່ນມື້ນີ້ ແຊບຢູ່ບໍ່? ຂ້ອຍຄິດວ່າ ຄັນຊິເວົ້າແບບລາວເຮົາແທ້ ແມ່ນເກືອບ 100% ອາຫານລາວເຮົາ ເພາະວ່າເພິ່ນເຮັດກ້ອຍ ເພິ່ນກໍມີໃສ່ນະ ມີລົດຊາດຂົມແດ່ ຫຼືວ່າເຮົາເອົາບໍ່ຂົມກໍໄດ້ ແຕ່ວ່າຂ້ອຍອໍເດີເປັນມີລົດຊາດແບບລາວໆ ກໍມີຂົມ ມີເຜັດນຳ. ແລະ ອໍເດີເຮົາ ຄັນພີ່ນ້ອງເບິ່ງໃນຄລິບກ່ອນໜ້ານີ້ກໍແມ່ນເພິ່ນມີອັນນ່າ ຜັດກະເພົາໄກ່ເນາະ ຜັດກະເພົາໄກ່ ເຂົ້າເຈົ້າໃສ່ອັນນ່າ ມີໄຂ່ມານຳແບບອັນນ່າ ອໍຣິຈິນໍເລີຍ ແບບດັ້ງເດີມເລີຍ. ໂອເຄ ແລ້ວກໍມີຫຍັງອີກ? ເຈົ້າມີຄຳຖາມຢູ່ບໍ່? ຫຼາຍຢ່າງ ກໍມີແຕ່ເທົ່ານັ້ນແຫຼະ. ເຮົາ ພີ່ນ້ອງຜູ້ໃດຢາກລອງມາຊີມເນາະ ມາລອງເບິ່ງ ເພິ່ນກໍຊິຢູ່ຖະໜົນ between Olive ກັບ Chestnut. Chestnut. ແລ້ວກໍເຮົາຊິເອົາທີ່ຢູ່ເພິ່ນຕິດມ້ຽນໃຫ້ເບິດທຸກຄົນໄດ້ເບິ່ງເນາະ. ເຈົ້າຂອງເພິ່ນກໍນິໄສດີເນາະ. ແມ່ນ. ເວົ້າຕື່ມອີກໜ້ອຍໜຶ່ງ ອັນນ່າ ຂອງຢູ່ຂອງກິນເມື່ອກີ້ນີ້ກໍເພິ່ນມີອັນນ່າ spring roll ນຳ ຊອດ peanut sauce ແລ້ວກໍແຊບ ກົມກ່ອມດີ. ແລ້ວກໍມີຊຸບມານຳ ຊຸບເພິ່ນໃຫ້ມານຳ ເພາະວ່າກິນສົດກັນກັບພວກອາຫານທີ່ວ່າເຮົາກິນເຂົ້າໜຽວເດ້ ຕ້ອງມີແນວສົດນຳ. ແລ້ວເພິ່ນກໍມີອັນນ່າ ກາເຟນົມເຢັນນຳ ແຊບ ແຊບແບບອໍຣິຈິນໍ. ແລ້ວກໍເພິ່ນໃຫ້ນ້ຳຫວານນຳ ນ້ຳຫວານໄປຊີມ ເອົາກັບບ້ານໄປຊີມເບິ່ງ. ແຕ່ວ່າເຮົາເບິ່ງໜ້າຕາທຸກຢ່າງແລ້ວແບບລາວໆເຮົາເລີຍ ສົມຊື່ວ່າລາວວຽງ. ມື້ນີ້ພວກເຮົາກໍຊິໄດ້ກັບແລ້ວເນາະ ຜູ້ໃດກໍອີ່ມເບິດແລ້ວມື້ນີ້ນະ. ໂອເຄ ຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.